ຈະເລີນພອນ ຍາດໂຍມທັງຫຼາຍ. ກ່ອນເຮົາຊິຟັງທຳມະ ເຮົາກໍມາຈະເລີນສະຕິກັນກ່ອນຈັກເລັກນ້ອຍ. ໃຫ້ເຮົານັ່ງຄູ່ຂາເຂົ້າມາໂດຍຮອບ, ຕັ້ງກາຍໃຫ້ຕົງ, ດຳລົງສະຕິໄວ້ສະເພາະໜ້າ, ມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ. ເມື່ອຫາຍໃຈເຂົ້າຍາວ ກໍຮູ້ແຈ້ງວ່າເຮົາຫາຍໃຈເຂົ້າຍາວ. ເມື່ອຫາຍໃຈອອກຍາວ ກໍຮູ້ແຈ້ງວ່າເຮົາຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນ ກໍຮູ້ແຈ້ງວ່າເຮົາຫາຍໃຈເຂົ້າສັ້ນ. ເມື່ອຫາຍໃຈອອກສັ້ນ ກໍຮູ້ແຈ້ງວ່າເຮົາຫາຍໃຈອອກສັ້ນ. ເຮົາມາຕັ້ງສະຕິຄວາມລະນຶກໄດ້ ຢູ່ທີ່ລົມຫາຍໃຈເຂົ້າໃຈອອກ. ສັງເກດເບິ່ງລົມຢູ່ຈຸດທີ່ລົມມາກະທົບ. ລົມຍາວກໍຮູ້, ລົມຫາຍໃຈອອກຍາວກໍຮູ້, ລົມຫາຍໃຈເຂົ້າຍາວກໍຮູ້. ລົມຫາຍໃຈເຂົ້າສັ້ນກໍຮູ້, ລົມຫາຍໃຈອອກສັ້ນກໍຮູ້. ເມື່ອຈິດໃຈຂອງເຮົາສະຫງົບດີ ຈຶ່ງຊິເໝາະກັບການທີ່ຈະຟັງທຳໃຫ້ເຂົ້າໃຈໄດ້ດີ ໄດ້ເລິກເຊິ່ງ. ແລ້ວກໍເປັນເຫດຕັດຄວາມຟຸ້ງສ້ານ. ພະພຸດທະອົງບອກວ່າ ຄັນເຮົາໝັ່ນລະນຶກເຖິງລົມຫາຍໃຈເຂົ້າໃຈອອກຢູ່ເປັນປະຈຳ ກໍຈະເປັນເຫດໃຫ້ເຮົາຕັດຄວາມຄິດ ຕັດຄວາມກັງວົນອອກໄປໄດ້. ກໍຊິເຮັດໃຫ້ຮ່າງກາຍຂອງເຮົາບໍ່ລຳບາກ, ເຮັດໃຫ້ຈິດໃຈຂອງເຮົາສະຫງົບຂຶ້ນ. ກໍສົມຄວນແກ່ເວລາ. ຕໍ່ໄປ ຂໍໃຫ້ເຮົາລືມຕາ ແລະກໍຕັ້ງໃຈຟັງທຳມະຕໍ່. ມື້ນີ້ພະອາຈານກໍມີທຳມະທີ່ພະສາສະດາພະພຸດທະເຈົ້າໄດ້ກ່າວໄວ້ ກ່ຽວກັບການຈະເລີນສະຕິ, ກ່ຽວກັບການຝຶກສະຕິ, ມີຢູ່ຫົກແງ່ມຸມ. ແຕ່ທີ່ຈິງແລ້ວການຝຶກສະຕິກໍມີຫຼາຍວິທີການດ້ວຍກັນ, ແຕ່ມື້ນີ້ເປັນວິທີການທີ່ພະພຸດທະເຈົ້າໄດ້ຊົງແນະນຳກັບພະເຈົ້າມະຫານາມະ ຢູ່ໃນພະໄຕປິດົກເຫຼັ້ມທີ 24 ຂໍ້ທີ 219. ຢູ່ໃນໂລກທີ່ກຳລັງວຸ່ນວາຍ ຫຼືຢູ່ໃນກຸ່ມຄົນທີ່ກຳລັງວຸ່ນວາຍ, ເຮົາຊິສາມາດຈະເລີນທຳມະ, ຈະເລີນສະຕິດ້ວຍວິທີໃດ ຈຶ່ງຊິເຮັດໃຫ້ເຮົາມີເຄື່ອງຢູ່, ມີວິຫາລະທຳ ສຳລັບເຮົາຊາວພຸດ. ພະພຸດທະອົງໄດ້ສະແດງໄວ້ວ່າ ແຕ່ເບື້ອງຕົ້ນ ກໍພະເຈົ້າມະຫານາມະໄດ້ເຂົ້າໄປຫາພະຜູ້ມີພະພາກ, ກໍຄືໃນສະໄໝໜຶ່ງ ພະຜູ້ມີພະພາກປະທັບຢູ່ທີ່ນິໂຄທາຣາມ ໃກ້ພະນະຄອນກະບິນລະພັດ ແຄວ້ນສັກກະ. ກໍສະໄໝນັ້ນແລ ພິກຂຸເປັນຈຳນວນຫຼາຍ ກະທຳຈີວອນກຳເພື່ອພະຜູ້ມີພະພາກ ໂດຍຫວັງວ່າພະຜູ້ມີພະພາກຜູ້ມີຈີວອນສຳເລັດແລ້ວ ຈັກສະເດັດຈາລິກໂດຍດ່ວງໄປ 3 ເດືອນ. ເຈົ້າສາກະຍະພະນາມວ່າ ມະຫານາມະ ໄດ້ຊົງຮູ້ຂ່າວວ່າພິກຂຸເປັນຈຳນວນຫຼາຍ ກະທຳຈີວອນກຳເພື່ອພະຜູ້ມີພະພາກ ໂດຍຫວັງວ່າພະຜູ້ມີພະພາກຜູ້ມີຈີວອນສຳເລັດແລ້ວ ຈັກສະເດັດຈາລິກໂດຍດ່ວງໄປ 3 ເດືອນ. ຄັ້ງນັ້ນແລ ເຈົ້າສາກະຍະພະນາມວ່າມະຫານາມະ ສະເດັດເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ຊົງຖວາຍອະພິວາດພະຜູ້ມີພະພາກແລ້ວ ປະທັບນັ່ງຢູ່ທີ່ຄວນສ່ວນຂ້າງໜຶ່ງ. ຄັນແລ້ວໄດ້ຕລັດທູນຖາມພະຜູ້ມີພະພາກວ່າ: ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງຮູ້ຂ່າວດັ່ງນີ້ວ່າ ພິກຂຸເປັນຈຳນວນຫຼາຍ ກະທຳຈີວອນກຳເພື່ອພະຜູ້ມີພະພາກ ໂດຍຫວັງວ່າພະຜູ້ມີພະພາກມີຈີວອນສຳເລັດແລ້ວ ຈັກສະເດັດຈາລິກໂດຍດ່ວງໄປ 3 ເດືອນ ດັ່ງນີ້. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງຜູ້ຢູ່ດ້ວຍທຳເຄື່ອງຢູ່ຕ່າງໆ ຈະເພິ່ງຢູ່ດ້ວຍທຳເຄື່ອງຢູ່ຢ່າງໃດ? ພະເຈົ້າມະຫານາມະສາກະຍະນີ້ ພະອົງໄດ້ຍິນຂ່າວວ່າພະຜູ້ມີພະພາກຂອງເຮົາ ຫຼັງຈາກລ່ວງໄປ 3 ເດືອນນີ້ຈະສະເດັດຈາລິກໄປໃນສະຖານທີ່ອື່ນ. ເພິ່ນກໍໄດ້ມາຖາມເຖິງທຳເປັນເຄື່ອງຢູ່ ວ່າສຳລັບເພິ່ນເນາະ ສຳລັບຄົນທີ່ມຸ່ງຫວັງນີ້ ມີທຳເປັນເຄື່ອງຢູ່ ຈະຢູ່ດ້ວຍທຳເຄື່ອງຢູ່ຢ່າງໃດເນາະ. ແບບທຳມະທີ່ເປັນເຄື່ອງຢູ່ກໍມີຫຼາຍ ກໍໄດ້ໄປຖາມພະພຸດທະເຈົ້າ. ພະຜູ້ມີພະພາກຂອງເຮົາກໍໄດ້ຕັດວ່າ ດີລະ ດີລະ ມະຫານາມະ, ການທີ່ພະອົງສະເດັດເຂົ້າມາຫາຕະຖາຄົດ ແລ້ວຕລັດຖາມວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງຜູ້ຢູ່ດ້ວຍທຳເຄື່ອງຢູ່ຕ່າງໆ ຈະເພິ່ງຢູ່ດ້ວຍທຳເຄື່ອງຢູ່ຢ່າງໃດ ດັ່ງນີ້ ເປັນການສົມຄວນແກ່ພະອົງຜູ້ເປັນກຸນລະບຸດ. ພະພຸດທະອົງກໍອະນຸໂມທະນາວ່າ ດີລະ ດີລະເນາະ, ການທີ່ເຂົ້າມາຖາມເຖິງທຳເຄື່ອງຢູ່ນີ້ ເໝາະສົມສົມຄວນສຳລັບກຸນລະບຸດ ກໍຄືພະອົງທີ່ມີສັດທານີ້. ພະພຸດທະອົງບອກວ່າ ມະຫານາມະ, ກຸນລະບຸດຜູ້ມີສັດທາຍ່ອມເປັນຜູ້ບໍລິບູນ, ຜູ້ບໍ່ມີສັດທາຍ່ອມບໍ່ເປັນຜູ້ບໍລິບູນ, ຜູ້ປາລົບຄວາມພຽນຍ່ອມເປັນຜູ້ບໍລິບູນ, ຜູ້ກຽດຄ້ານຍ່ອມບໍ່ເປັນຜູ້ບໍລິບູນ, ຜູ້ມີສະຕິຕັ້ງໝັ້ນຍ່ອມເປັນຜູ້ບໍລິບູນ, ຜູ້ມີສະຕິຫຼົງລືມຍ່ອມບໍ່ເປັນຜູ້ບໍລິບູນ, ຜູ້ມີຈິດຕັ້ງໝັ້ນຍ່ອມເປັນຜູ້ບໍລິບູນ, ຜູ້ບໍ່ມີຈິດຕັ້ງໝັ້ນຍ່ອມບໍ່ເປັນຜູ້ບໍລິບູນ, ຜູ້ມີປັນຍາຍ່ອມເປັນຜູ້ບໍລິບູນ, ຜູ້ມີປັນຍາຊາມຍ່ອມບໍ່ເປັນຜູ້ບໍລິບູນ. ພະພຸດທະອົງກໍໄດ້ບອກເຖິງວ່າຄົນທີ່ຈະມີທຳເປັນເຄື່ອງຢູ່ ມີຄວາມບໍລິບູນ ກໍອາໄສມີສັດທາ, ມີຄວາມພຽນ, ມີສະຕິ, ມີຈິດຕັ້ງໝັ້ນ ແລ້ວກໍມີປັນຍາ ຈັ່ງຊິສາມາດເຮັດໃຫ້ບໍລິບູນ. ກົງກັນຂ້າມກັນ, ຄັນໃຜບໍ່ມີສັດທາເປັນຕົ້ນ ກໍຈະບໍ່ບໍລິບູນ. ຄັນມີສັດທາເປັນຕົ້ນແລ້ວ, ມີທຳມະທັງຫ້າປະການແລ້ວ, ເຮັດຫຍັງຕໍ່? ພະພຸດທະອົງບອກວ່າ ມະຫານາມະ, ພະອົງຊົງຕັ້ງຢູ່ໃນທຳຫ້າປະການນີ້ແລ້ວ, ເພິ່ງຊົງຈະເລີນທຳຫົກປະການໃຫ້ຍິ່ງຂຶ້ນໄປ. ຄັນຕັ້ງຢູ່ໃນສັດທາເປັນຕົ້ນແລ້ວ, ກໍໃຫ້ເຮົາຈະເລີນທຳມະຫົກປະການນີ້ໃຫ້ຍິ່ງຂຶ້ນ, ກໍຄືໃຫ້ໝັ່ນເຮັດ, ໝັ່ນເຮັດ, ໝັ່ນໃສ່ໃຈ, ໝັ່ນລະນຶກໃຫ້ຍິ່ງໆຂຶ້ນໄປ. ພະອົງບອກວ່າ ມະຫານາມະ, ໃນທຳຫົກປະການນີ້ຄື ຫົກປະການນັ້ນກໍຄື ໜຶ່ງ ພຸດທານຸສະຕິ, ມີສະຕິລະນຶກເຖິງ ກໍຄືສະຕິທີ່ເກີດຂຶ້ນປາລົບພະພຸດທະຄຸນເນືອງໆ ເອີ້ນວ່າພຸດທານຸສະຕິ. ສອງ ທຳມານຸສະຕິ ກໍຄືຄວາມລະນຶກທີ່ເກີດຂຶ້ນເນືອງໆ ປາລົບພະທຳ ເອີ້ນທຳມານຸສະຕິ. ແລ້ວກໍສາມ ສັງຄານຸສະຕິ ຄວາມລະນຶກທີ່ເກີດຂຶ້ນເນືອງໆ ປາລົບຄຸນຂອງພະສົງ ເອີ້ນວ່າສັງຄານຸສະຕິ. ແລ້ວກໍສີ່ ສີລານຸສະຕິ ຄວາມລະນຶກທີ່ເກີດຂຶ້ນເນືອງໆ ປາລົບສິນຂອງຕົນ ອັນນີ້ຊື່ວ່າສີລານຸສະຕິ. ຫ້າ ຈາຄານຸສະຕິ ຄວາມລະນຶກທີ່ເກີດຂຶ້ນເນືອງໆ ປາລົບຈາຄະ ປາລົບຄວາມເປັນຜູ້ຍິນດີໃນການໃຫ້ຂອງຕົນ ອັນນີ້ເອີ້ນວ່າຈາຄານຸສະຕິ. ແລ້ວກໍຫົກ ເທວະຕານຸສະຕິ ຄວາມລະນຶກທີ່ເກີດຂຶ້ນເນືອງໆ ປາລົບທຳຂອງເທວະດາ ປາລົບເທວະດາທັງຫຼາຍ ອັນນີ້ເອີ້ນວ່າເທວະຕານຸສະຕິ. ອັນນີ້ຄືທຳຫົກປະການ ທີ່ພະພຸດທະອົງໃຫ້ຈະເລີນເລື້ອຍໆ ໃຫ້ເຮັດໃຫ້ເປັນໄປເນາະ ໃຫ້ເກີດມີ. ຄຳວ່າອະນຸສະຕິນີ້ກໍຄືຄວາມລະນຶກທີ່ເປັນໄປ, ສະຕິທີ່ເກີດຂຶ້ນເນືອງໆ, ສະຕິທີ່ເກີດຂຶ້ນເລື້ອຍໆ, ປາລົບພະພຸດທະຄຸນເປັນຕົ້ນນັ້ນແຫຼະ ເອີ້ນວ່າອະນຸສະຕິ. ຄຳວ່າອະນຸສະຕິກໍຄືສະຕິທີ່ເກີດຂຶ້ນປາລົບໃນອາລົມຂອງກຳມະຖານເປັນຕົ້ນ ກໍຄືພະພຸດທະຄຸນເລື້ອຍໆ ນັ້ນເອີ້ນວ່າພຸດທານຸສະຕິ. ສະນັ້ນແລ້ວ ຊິເອີ້ນວ່າອະນຸສະຕິໄດ້ ກໍຕໍ່ເມື່ອສະຕິນັ້ນເກີດຂຶ້ນເລື້ອຍໆນະ ປາລົບໃນອາລົມຂອງກຳມະຖານເລື້ອຍໆ ເປັນຕົ້ນກໍຄືພຸດທານຸສະຕິ. ພະພຸດທະອົງກໍລົງລາຍລະອຽດໃຫ້ວ່າ ຂໍ້ທີໜຶ່ງ ມະຫານາມະ ພະອົງເພິ່ງຊົງລະນຶກເຖິງພະຕະຖາຄົດວ່າ ແມ່ນເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້ານັ້ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈຳເລີນຈຳແນກທຳສັ່ງສອນສັດ. ມະຫານາມະ ສະໄໝໃດ ອະລິຍະສາວົກລະນຶກເຖິງພະຕະຖາຄົດ, ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະກຸມລຸມ, ບໍ່ຖືກໂທສາກຸມລຸມ, ບໍ່ຖືກໂມຫະກຸມລຸມ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ມະຫານາມະ ອະລິຍະສາວົກຜູ້ມີຈິດດຳເນີນໄປຕົງ ເພາະປາລົບພະຕະຖາຄົດ, ຍ່ອມໄດ້ຄວາມຮູ້ອັດຖະ, ຍ່ອມໄດ້ຄວາມຮູ້ທຳ, ຍ່ອມໄດ້ຄວາມປາໂມດ ລ່າເລີງອັນປະກອບດ້ວຍທຳ. ປີຕິຍ່ອມເກີດແກ່ອະລິຍະສາວົກຜູ້ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບ. ອະລິຍະສາວົກຜູ້ມີກາຍສະຫງົບແລ້ວຍ່ອມສະເຫວີຍສຸກ. ຈິດຂອງອະລິຍະສາວົກຜູ້ມີສຸກຍ່ອມຕັ້ງໝັ້ນ. ຄັນສະຕິຂອງເຮົາເກີດຂຶ້ນເລື້ອຍໆ ປາລົບພະພຸດທະຄຸນນີ້ ກໍຊິໄດ້ອານິສົງແບບນີ້. ໄດ້ຄວາມທີ່ວ່າ ຈິດຂອງເຮົາຍັງບໍ່ທັນເບິດລາຄະ ໂທສະ ໂມຫະ, ແຕ່ກໍລາຄະ ໂທສະ ໂມຫະ ຊິບໍ່ກຸມລຸມຈິດໃຈເຮົາ, ຊິບໍ່ຖືກຄວາມກຳໜັດກຸມລຸມຈິດໃຈ, ຄວາມໃຈຮ້າຍກຸມລຸມຈິດໃຈ ຫຼື ຄວາມລຸ່ມຫຼົງກຸມລຸມຈິດໃຈ. ຄັນສິ່ງເຫຼົ່ານີ້ບໍ່ກຸມລຸມຈິດໃຈເຮົາ, ໃຈຂອງເຮົາກໍດຳເນີນໄປຕົງ, ກໍຊິຮູ້ອັດຖະຮູ້ທຳ, ໄດ້ຄວາມປາໂມດ, ໄດ້ປີຕິ, ໄດ້ປັດສັດທິ, ໄດ້ຄວາມສຸກ, ແລ້ວກໍເຮັດໃຫ້ຈິດໃຈຂອງເຮົາບໍ່ຟຸ້ງຊ່ານ, ຕັ້ງໝັ້ນ. ຕໍ່ມາພະອົງບອກວ່າ ມະຫານາມະ ອະລິຍະສາວົກນີ້ເຮົາກ່າວວ່າເປັນຜູ້ເຖິງຄວາມສະຫງົບຢູ່ໃນໝູ່ສັດຜູ້ເຖິງຄວາມບໍ່ສະຫງົບ ຢູ່ໃນໂລກແຫ່ງຄວາມວຸ່ນວາຍ, ເຂົາເຈົ້າພາກັນບໍ່ສະຫງົບ ວຸ່ນວາຍ, ເຮົາກໍຊິກາຍເປັນຜູ້ທີ່ບໍ່ວຸ່ນວາຍຢູ່ໃນໝູ່ສັດເຫຼົ່ານັ້ນ, ເຮົາກໍຊິກາຍເປັນຄົນທີ່ສະຫງົບສຸກທາງຈິດໃຈຂອງເຮົາ. ຂະໜາດວ່າເຮົາຢູ່ໃນໂລກທີ່ວຸ່ນວາຍ ກໍຈະສາມາດຢູ່ດ້ວຍຄວາມສຸກຄວາມສະຫງົບໄດ້. ເປັນຜູ້ບໍ່ມີຄວາມພະຍາບາດຢູ່ໃນໝູ່ສັດຜູ້ມີຄວາມພະຍາບາດ. ສັດທັງຫຼາຍ ຫຼືວ່າຄົນອື່ນໆ ເຂົາເຈົ້າກໍຊິມີຄວາມພະຍາບາດ, ຄວາມໃຈຮ້າຍ, ແຕ່ເຮົາກໍຊິເປັນຜູ້ທີ່ບໍ່ມີຄວາມພະຍາບາດ. ເປັນຜູ້ເຖິງພ້ອມດ້ວຍກະແສທຳ, ຈະເລີນພຸດທານຸສະຕິ, ຢູ່ໃນກະແສຂອງທຳມະ, ເປັນຜູ້ມີສະຕິ ປາລົບພະພຸດທະຄຸນຢູ່. ມະຫານາມະ ພະອົງເພິ່ງຈະເລີນພຸດທານຸສະຕິນີ້ ແມ່ນເມື່ອຍ່າງຢູ່, ເພິ່ງຈະເລີນແມ່ນເມື່ອຢືນຢູ່, ເພິ່ງຈະເລີນແມ່ນເມື່ອນັ່ງຢູ່, ເພິ່ງຈະເລີນແມ່ນເມື່ອນອນຢູ່, ເພິ່ງຈະເລີນແມ່ນເມື່ອກຳລັງເຮັດວຽກຢູ່, ເພິ່ງຈະເລີນແມ່ນເມື່ອນອນບຽດບຸດຢູ່ເທິງທີ່ນອນ. ກໍສະແດງວ່າອະນຸສະຕິ ຄືພຸດທານຸສະຕິນີ້ ສາມາດເຮັດໄດ້ທຸກໆອິລິຍາບົດ, ແມ່ນແຕ່ເວລານອນ ແມ່ນແຕ່ນອນກອດລູກເນາະ ແມ່ນແຕ່ເຮັດວຽກທຳການງານ ກໍສາມາດຈະເລີນອະນຸສະຕິປະເພດນີ້ໄດ້ເນາະ. ແລ້ວຕໍ່ມາຂໍ້ທີສອງ ພະອົງບອກວ່າ ມະຫານາມະ ອີກປະການໜຶ່ງ ພະອົງເພິ່ງຊົງລະນຶກເຖິງພະທຳວ່າ ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າ ຕລັດໄວ້ດີແລ້ວ, ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົນເອງ, ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ, ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ, ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ. ມະຫານາມະ ສະໄໝໃດອະລິຍະສາວົກລະນຶກເຖິງພະທຳ, ສະໄໝນັ້ນຈິດຂອງອະລິຍະສາວົກນັ້ນ ຍ່ອມບໍ່ຖືກລາຄະກຸມລຸມ, ບໍ່ຖືກໂທສະກຸມລຸມ, ບໍ່ຖືກໂມຫະກຸມລຸມ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ມະຫານາມະ ອະລິຍະສາວົກຜູ້ມີຈິດດຳເນີນໄປຕົງ ເພາະປາລົບພະທຳ, ຍ່ອມໄດ້ຄວາມຮູ້ອັດຖະ, ຍ່ອມໄດ້ຄວາມຮູ້ທຳ. ຍ່ອມໄດ້ຄວາມປາໂມດອັນປະກອບດ້ວຍທຳ. ປີຕິຍ່ອມເກີດແກ່ອະລິຍະສາວົກຜູ້ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບ. ອະລິຍະສາວົກຜູ້ມີກາຍສະຫງົບແລ້ວຍ່ອມສະເຫວີຍສຸກ. ຈິດຂອງອະລິຍະສາວົກຜູ້ມີສຸກຍ່ອມຕັ້ງໝັ້ນ. ມະຫານາມະ ອະລິຍະສາວົກນີ້ເຮົາກ່າວວ່າເປັນຜູ້ເຖິງຄວາມສະຫງົບຢູ່ໃນໝູ່ສັດຜູ້ເຖິງຄວາມບໍ່ສະຫງົບ, ເປັນຜູ້ບໍ່ມີຄວາມພະຍາບາດຢູ່ໃນໝູ່ສັດຜູ້ມີຄວາມພະຍາບາດ, ເປັນຜູ້ເຖິງພ້ອມດ້ວຍກະແສທຳ, ຈະເລີນທຳມານຸສະຕິ. ມະຫານາມະ ພະອົງເພິ່ງຈະເລີນທຳມານຸສະຕິນີ້ ແມ່ນເມື່ອຍ່າງຢູ່, ເພິ່ງຈະເລີນແມ່ນເມື່ອຢືນຢູ່, ເພິ່ງຈະເລີນແມ່ນເມື່ອນັ່ງຢູ່, ເພິ່ງຈະເລີນແມ່ນເມື່ອນອນຢູ່, ເພິ່ງຈະເລີນແມ່ນເມື່ອກຳລັງເຮັດວຽກຢູ່, ເພິ່ງຈະເລີນແມ່ນເມື່ອນອນບຽດບຸດຢູ່ເທິງທີ່ນອນ. ອັນນີ້ກໍເປັນອະນຸສະຕິຂໍ້ທີສອງ ກໍຄືທຳມານຸສະຕິ ລະນຶກເຖິງຄຸນຂອງພະທຳ ກໍໄລ່ແບບດຽວກັນນະ. ກໍເປັນອະນຸສະຕິ ເປັນວິທີຝຶກສະຕິທີ່ໜ້າສົນໃຈອີກເຊັ່ນດຽວກັນ, ເປັນຕາຝຶກ ເປັນຕາຈະເລີນໃຫ້ມີຂຶ້ນໃນຕົນເນາະ. ແລະ ຂໍ້ທີສາມ ມະຫານາມະ ອີກປະການໜຶ່ງ ພະອົງເພິ່ງຊົງລະນຶກເຖິງພະສົງວ່າ ສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ, ເປັນຜູ້ປະຕິບັດຕົງແລ້ວ, ເປັນຜູ້ປະຕິບັດໃຫ້ຮູ້ທຳເຄື່ອງອອກຈາກທຸກແລ້ວ, ເປັນຜູ້ປະຕິບັດສົມຄວນແລ້ວ. ອັນໄດ້ແກ່ບຸກຄົນເຫຼົ່ານີ້ຄື ຄູ່ແຫ່ງບຸລຸດສີ່ຄູ່, ນັບຮຽງຕົວບຸລຸດໄດ້ແປດບຸລຸດ. ນັ້ນແຫຼະຄືສົງສາວົກຂອງພະຜູ້ມີພະພາກເຈົ້າ, ເປັນສົງຄວນແກ່ສັກກາລະທີ່ເຂົານຳມາບູຊາ, ເປັນສົງຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ, ເປັນສົງຄວນຮັບທັກຂິນາທານ, ເປັນສົງທີ່ບຸກຄົນທົ່ວໄປຈະເພິ່ງທຳອັນຊະລີ, ເປັນສົງທີ່ເປັນນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ມະຫານາມະ ສະໄໝໃດອະລິຍະສາວົກລະນຶກເຖິງພະສົງ, ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະກຸມລຸມ, ບໍ່ຖືກໂທສະກຸມລຸມ, ບໍ່ຖືກໂມຫະກຸມລຸມ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ມະຫານາມະ ອະລິຍະສາວົກຜູ້ມີຈິດດຳເນີນໄປຕົງເພາະປາລົບພະສົງ, ຍ່ອມໄດ້ຄວາມຮູ້ອັດຖະ, ຍ່ອມໄດ້ຄວາມຮູ້ທຳ, ຍ່ອມໄດ້ຄວາມປາໂມດອັນປະກອບດ້ວຍທຳ. ປີຕິຍ່ອມເກີດແກ່ອະລິຍະສາວົກຜູ້ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບ. ອະລິຍະສາວົກຜູ້ມີກາຍສະຫງົບແລ້ວຍ່ອມສະເຫວີຍສຸກ. ຈິດຂອງອະລິຍະສາວົກຜູ້ມີສຸກຍ່ອມຕັ້ງໝັ້ນ. ມະຫານາມະ ອະລິຍະສາວົກນີ້ເຮົາກ່າວວ່າເປັນຜູ້ເຖິງຄວາມສະຫງົບຢູ່ໃນໝູ່ສັດ, ຜູ້ເຖິງຄວາມບໍ່ສະຫງົບ, ເປັນຜູ້ບໍ່ມີຄວາມພະຍາບາດຢູ່ໃນໝູ່ສັດ, ຜູ້ມີຄວາມພະຍາບາດ, ເປັນຜູ້ເຖິງພ້ອມໂດຍກະແສທຳ, ຈະເລີນສັງຄານຸສະຕິ. ມະຫານາມະ, ພະອົງເພິ່ງຈະເລີນສັງຄານຸສະຕິນີ້ແມ່ນເມື່ອຍ່າງຢູ່, ເພິ່ງຈະເລີນແມ່ນເມື່ອຢືນຢູ່, ເພິ່ງຈະເລີນແມ່ນເມື່ອນັ່ງຢູ່, ເພິ່ງຈະເລີນແມ່ນເມື່ອນອນຢູ່, ເພິ່ງຈະເລີນແມ່ນເມື່ອກຳລັງເຮັດວຽກຢູ່, ເພິ່ງຈະເລີນແມ່ນເມື່ອນອນບຽດປຸດຢູ່ເທິງທີ່ນອນ. ອັນນີ້ກໍເປັນອະນຸສະຕິຂໍ້ທີສາມທີ່ໜ້າສົນໃຈ ທີ່ຄວນຈະເລີນໃຫ້ມີຂຶ້ນໃນຕົນ. ພະພຸດທະເຈົ້າພະອົງຊົງຊັກຊວນໃຫ້ຈະເລີນເນາະ, ມີສະຕິລະນຶກເຖິງຄຸນຂອງພະສົງ. ແລະ ຕໍ່ມາ ຂໍ້ທີສີ່ ມະຫານາມະ, ອີກປະການໜຶ່ງ, ພະອົງເພິ່ງຊົງລະນຶກເຖິງສິນຂອງຕົນວ່າ ເປັນສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ, ເປັນສິນທີ່ເປັນອິດສະຫຼະຈາກຕັນຫາ, ເປັນສິນທີ່ທ່ານຜູ້ຮູ້ສັນລະເສີນ, ເປັນສິນທີ່ທິດຖິບໍ່ລູບຄຳ ແລະ ເປັນສິນທີ່ເປັນໄປພ້ອມເພື່ອສະມາທິ. ມະຫານາມະ, ສະໄໝໃດອະລິຍະສາວົກລະນຶກເຖິງສິນ, ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະກຸ້ມລຸມ, ບໍ່ຖືກໂທສະກຸ້ມລຸມ, ບໍ່ຖືກໂມຫະກຸ້ມລຸມ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ມະຫານາມະ, ອະລິຍະສາວົກຜູ້ມີຈິດດຳເນີນໄປຕົງເພາະປາລົບສິນ ຍ່ອມໄດ້ຄວາມຮູ້ອັດຖະ, ຍ່ອມໄດ້ຄວາມຮູ້ທຳ, ຍ່ອມໄດ້ຄວາມປາໂມດລ່າເລີງອັນປະກອບດ້ວຍທຳ. ປີຕິຄວາມອີ່ມໃຈຍ່ອມເກີດແກ່ອະລິຍະສາວົກຜູ້ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບ. ອະລິຍະສາວົກຜູ້ມີກາຍສະຫງົບແລ້ວຍ່ອມສະເຫວີຍສຸກ, ຈິດຂອງອະລິຍະສາວົກຜູ້ມີສຸກຍ່ອມຕັ້ງໝັ້ນ. ອັນນີ້ກໍຄືກັນເນາະ, ກໍແບບພະພຸດທະເຈົ້າເພິ່ນຈຶ່ງບອກວ່າ ການທີ່ເຮົາຮັກສາສິນໄວ້ໃຫ້ດີ ກໍຊິມີຄວາມບໍ່ເດືອດຮ້ອນໃຈເປັນຜົນເປັນອານິສົງຫັ້ນແຫຼະ. ເວລາເຮົາຕາມລະນຶກເຖິງພຶດຕິກຳຜ່ານມາຂອງຕົນເນາະ, ຂະນະທີ່ເຮົາລະນຶກເຖິງແລ້ວ ເຮົາບໍ່ໄດ້ເປັນຜູ້ທີ່ທຸສິນ, ມັນກໍເປັນເຫດໃຫ້ເຮົາບໍ່ໄດ້ຕິຕຽນຕົນ. ຄັນເຮົາຮັກສາສິນມາດີ ມາເປັນຢ່າງດີນະ ກໍບໍ່ເດືອດຮ້ອນໃຈ, ຄັນບໍ່ເດືອດຮ້ອນໃຈກໍລ່າເລີງໃຈເປັນຕົ້ນເນາະ. ກໍເປັນອະນຸສະຕິໃຫ້ເຮົາໄດ້ ເປັນທີ່ຕັ້ງຂອງສະຕິ. ມະຫານາມະ, ອະລິຍະສາວົກນີ້ເຮົາກ່າວວ່າເປັນຜູ້ເຖິງຄວາມສະຫງົບຢູ່ໃນໝູ່ສັດ, ຜູ້ເຖິງຄວາມບໍ່ສະຫງົບ, ເປັນຜູ້ບໍ່ມີຄວາມພະຍາບາດຢູ່ໃນໝູ່ສັດ, ຜູ້ມີຄວາມພະຍາບາດ, ເປັນຜູ້ເຖິງພ້ອມດ້ວຍກະແສທຳ, ຈະເລີນສີລານຸສະຕິ. ມະຫານາມະ, ພະອົງເພິ່ງຈະເລີນສີລານຸສະຕິນີ້ແມ່ນເມື່ອຍ່າງຢູ່, ເພິ່ງຈະເລີນແມ່ນເມື່ອຢືນຢູ່, ເພິ່ງຈະເລີນແມ່ນເມື່ອນັ່ງຢູ່, ເພິ່ງຈະເລີນແມ່ນເມື່ອນອນຢູ່, ເພິ່ງຈະເລີນແມ່ນເມື່ອກຳລັງເຮັດວຽກຢູ່, ເພິ່ງຈະເລີນແມ່ນເມື່ອນອນບຽດບຸດຢູ່ເທິງທີ່ນອນ. ອັນນີ້ເຮົາກໍສາມາດຈະເລີນໄດ້ໃນທຸກໆສະຖານທີ່ ຫຼື ໃນທຸກໆອິລິຍາບົດເຊັ່ນດຽວກັນ. ແລະ ຕໍ່ມາຂໍ້ທີຫ້າ ຈາຄານຸສະຕິ. ມະຫານາມະ, ອີກປະການໜຶ່ງ, ພະອົງເພິ່ງຊົງລະນຶກເຖິງຈາຄະຂອງຕົນວ່າ ເປັນລາບຂອງເຮົາໜໍ, ເຮົາໄດ້ດີແລ້ວໜໍ, ທີ່ເຮົາມີໃຈປາສະຈາກມົນທິນຄືຄວາມຂີ້ຖີ່ຢູ່ຄອງເຮືອນ, ມີການບໍລິຈາກອັນປ່ອຍຢູ່ເປັນປະຈຳ, ມີຝ່າມືອັນຊຸ່ມ, ຍິນດີໃນການສະຫຼະ, ເປັນຜູ້ຄວນແກ່ການຂໍ, ຍິນດີໃນການໃຫ້ ແລະ ການແບ່ງປັນ. ໃນໝູ່ສັດຜູ້ຖືກມົນທິນຄືຄວາມຂີ້ຖີ່ກຸ້ມລຸມ. ມະຫານາມະ, ສະໄໝໃດອະລິຍະສາວົກລະນຶກເຖິງຈາຄະ, ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະກຸ້ມລຸມ, ບໍ່ຖືກໂທສະກຸ້ມລຸມ, ບໍ່ຖືກໂມຫະກຸ້ມລຸມ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ມະຫານາມະ, ອະລິຍະສາວົກຜູ້ມີຈິດດຳເນີນໄປຕົງເພາະປາລົບຈາຄະ, ຍ່ອມໄດ້ຄວາມຮູ້ອັດຕາ, ຍ່ອມໄດ້ຄວາມຮູ້ທຳ, ຍ່ອມໄດ້ຄວາມປາໂມດອັນປະກອບດ້ວຍທຳ. ປີຕິຍ່ອມເກີດແກ່ອະລິຍະສາວົກຜູ້ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບ. ອະລິຍະສາວົກຜູ້ມີກາຍສະຫງົບແລ້ວຍ່ອມສະເຫວີຍສຸກ. ຈິດຂອງອະລິຍະສາວົກຜູ້ມີສຸກຍ່ອມຕັ້ງໝັ້ນ. ມະຫານາມະອະລິຍະສາວົກນີ້ ເຮົາກ່າວວ່າເປັນຜູ້ເຖິງຄວາມສະຫງົບຢູ່ໃນໝູ່ສັດຜູ້ເຖິງຄວາມບໍ່ສະຫງົບ, ເປັນຜູ້ບໍ່ມີຄວາມພະຍາບາດຢູ່ໃນໝູ່ສັດຜູ້ມີຄວາມພະຍາບາດ, ເປັນຜູ້ເຖິງພ້ອມດ້ວຍກະແສທຳ ຈະເລີນຈາຄານຸສະຕິ. ມະຫານາມະພະອົງເພິ່ງຈະເລີນຈາຄານຸສະຕິນີ້ ແມ່ນເມື່ອຍ່າງຢູ່, ເພິ່ງຈະເລີນແມ່ນເມື່ອຢືນຢູ່, ເພິ່ງຈະເລີນແມ່ນເມື່ອນັ່ງຢູ່, ເພິ່ງຈະເລີນແມ່ນເມື່ອນອນຢູ່, ເພິ່ງຈະເລີນແມ່ນເມື່ອກຳລັງເຮັດວຽກຢູ່, ເພິ່ງຈະເລີນແມ່ນເມື່ອນອນບຽດບົດຢູ່ເທິງທີ່ນອນ. ອັນນີ້ກໍ ເຮົາກໍສາມາດຈະເລີນໄດ້ທຸກໆສະຖານທີ່ ທຸກໆອິລິຍາບົດເຊັ່ນດຽວກັນເນາະ. ລະນຶກເຖິງຄວາມເສຍສະຫຼະ ຄວາມແບ່ງປັນເນາະ ຂອງເຮົາທີ່ເຮົາເຄີຍເຮັດ ໃຫ້ຮູ້ສຶກວ່າເປັນລາບ ເປັນການໄດ້ດີເນາະ. ເປັນຫຍັງຄືວ່າເປັນລາບ? ເພາະວ່າການທີ່ເຮົາໃຫ້ທານ ກໍເປັນປັດໄຈຕໍ່ການເກີດໂພຄະຊັບ, ເປັນປັດໄຈຕໍ່ຊື່ສຽງອັນດີອັນງາມຕ່າງໆຂະຈອນໄປ. ການໃຫ້ການແບ່ງປັນເປັນເຫດໃຫ້ຊື່ສຽງດີງາມ, ເປັນເຫດໃຫ້ເກີດໂພຄະຊັບ. ແລະກໍຈິດຂອງຜູ້ທີ່ບໍ່ມີຄວາມຂີ້ຖີ່ກໍງ່າຍທີ່ຈະເຮັດໃຫ້ສະມາທິເກີດຂຶ້ນໄດ້. ແບບພະພຸດທະເຈົ້າວ່າ ຈິດໃຈຂອງໃຜກໍຕາມ ຖ້າບໍ່ຍິນດີໃນການໃຫ້, ບໍ່ຍິນດີໃນການແບ່ງປັນ ກໍບໍ່ສາມາດເຮັດປະຖົມມະຊານ ກໍຄືສະມາທິຂັ້ນທີໜຶ່ງໃຫ້ເກີດໄດ້. ສະມາທິຂັ້ນທີໜຶ່ງບໍ່ເກີດ, ຂັ້ນທີສອງກໍບໍ່ເກີດ, ຂັ້ນທີສາມ ທີສີ່ກໍບໍ່ເກີດ, ບໍ່ສາມາດຍັງໂສດາປັດຕິຜົນໃຫ້ແຈ້ງ, ສະກະທາຄາມີຜົນ, ອະນາຄາມີຜົນ, ອະລະຫັດຕະຜົນໃຫ້ແຈ້ງ. ສະນັ້ນ ໃນການເປັນຜູ້ທີ່ຮູ້ຈັກໃຫ້, ຮູ້ຈັກແບ່ງປັນ, ມີຄວາມຍິນດີເສຍສະຫຼະ ຈຶ່ງເປັນລາບອັນປະເສີດ. ເມື່ອເຮົາໃຫ້ ເຮົາແບ່ງປັນແລ້ວ ກໍໝັ່ນຕາມລະນຶກເຖິງເນາະ ດ້ວຍໃຈທີ່ຮູ້ສຶກວ່າເປັນລາບເປັນບຸນຂອງເຮົາ ທີ່ເຮົາໄດ້ເຮັດບ່ອນຫັ້ນເນາະ. ແລະກໍຕໍ່ມາຂໍ້ທີຫົກ ເທວະຕານຸສະຕິ. ມະຫານາມະ ອີກປະການໜຶ່ງ ພະອົງເພິ່ງຊົງລະນຶກເຖິງເທວະດາທັງຫຼາຍວ່າ ເທວະດາຊັ້ນຈາຕຸມມະຫາລາຊິກາມີຢູ່, ເທວະດາຊັ້ນດາວະດຶງມີຢູ່, ເທວະດາຊັ້ນຍາມາມີຢູ່, ເທວະດາຊັ້ນດຸສິດມີຢູ່, ເທວະດາຊັ້ນນິມມານະລະດີມີຢູ່, ເທວະດາຊັ້ນປະລະນິມິຕະວະສະວັດຕີມີຢູ່, ເທວະດາຊັ້ນພົມມະກາຍິກາມີຢູ່, ເທວະດາຊັ້ນທີ່ສູງຂຶ້ນໄປກວ່ານັ້ນກໍມີຢູ່. ເທວະດາເຫຼົ່ານັ້ນປະກອບດ້ວຍສັດທາເຊັ່ນໃດ? ຈຸຕິຈາກໂລກນີ້ແລ້ວໄປບັງເກີດໃນເທວະໂລກຊັ້ນນັ້ນໆ, ເຖິງເຮົາກໍເປັນຜູ້ມີສັດທາເຊັ່ນນັ້ນ. ເທວະດາເຫຼົ່ານັ້ນປະກອບດ້ວຍສິນເຊັ່ນໃດ? ຈຸຕິຈາກໂລກນີ້ແລ້ວໄປບັງເກີດໃນເທວະໂລກຊັ້ນນັ້ນໆ, ເຖິງເຮົາກໍເປັນຜູ້ມີສິນເຊັ່ນນັ້ນ. ເທວະດາເຫຼົ່ານັ້ນປະກອບດ້ວຍສຸຕະເຊັ່ນໃດ? ຈຸຕິຈາກໂລກນີ້ແລ້ວໄປບັງເກີດໃນເທວະໂລກຊັ້ນນັ້ນໆ, ເຖິງເຮົາກໍເປັນຜູ້ມີສຸຕະເຊັ່ນນັ້ນ. ເທວະດາເຫຼົ່ານັ້ນປະກອບດ້ວຍຈາຄະເຊັ່ນໃດ? ຈຸຕິຈາກໂລກນີ້ແລ້ວໄປບັງເກີດໃນເທວະໂລກຊັ້ນນັ້ນໆ, ເຖິງເຮົາກໍເປັນຜູ້ມີຈາຄະເຊັ່ນນັ້ນ. ເທວະດາເຫຼົ່ານັ້ນປະກອບດ້ວຍປັນຍາເຊັ່ນໃດ? ຈຸຕິຈາກໂລກນີ້ແລ້ວໄປບັງເກີດໃນເທວະໂລກຊັ້ນນັ້ນໆ, ເຖິງເຮົາກໍເປັນຜູ້ມີປັນຍາເຊັ່ນນັ້ນ. ມະຫານາມະ, ສະໄໝໃດອະລິຍະສາວົກລະນຶກເຖິງສັດທາ, ສິນ, ສຸຕະ, ຈາຄະ, ປັນຍາຂອງຕົນ ແລະຂອງເທວະດາເຫຼົ່ານັ້ນ, ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມບໍ່ຖືກລາຄະກຸ້ມລຸມ, ບໍ່ຖືກໂທສາກຸ້ມລຸມ, ບໍ່ຖືກໂມຫະກຸ້ມລຸມ. ສະໄໝນັ້ນຈິດຂອງອະລິຍະສາວົກນັ້ນຍ່ອມດຳເນີນໄປຕົງ. ມະຫານາມະ, ອະລິຍະສາວົກຜູ້ມີຈິດດຳເນີນໄປຕົງ ເພາະປາລົບເທວະດາທັງຫຼາຍ, ຍ່ອມໄດ້ຄວາມຮູ້ອັດຖະ, ຍ່ອມໄດ້ຄວາມຮູ້ທຳ, ຍ່ອມໄດ້ຄວາມປາໂມດລ່າເລີງອັນປະກອບດ້ວຍທຳ, ປີຕິຍ່ອມເກີດແກ່ອະລິຍະສາວົກຜູ້ມີຄວາມປາໂມດ. ກາຍຂອງອະລິຍະສາວົກຜູ້ມີໃຈປະກອບດ້ວຍປີຕິຍ່ອມສະຫງົບ. ອະລິຍະສາວົກຜູ້ມີກາຍສະຫງົບແລ້ວຍ່ອມສະເຫວີຍສຸກ, ຈິດຂອງອະລິຍະສາວົກຜູ້ມີສຸກຍ່ອມຕັ້ງໝັ້ນ. ອັນນີ້ກໍເຊັ່ນດຽວກັນເນາະ, ການທີ່ເຮົາລະນຶກເຖິງເທວະດາທີ່ເຂົາມີຢູ່ແຕ່ໃນແຕ່ລະຊັ້ນ ແລ້ວກໍເທວະດາເຫຼົ່ານັ້ນ ກ່ອນແຕ່ເຂົາຊິໄປເກີດເປັນເທວະດາ ກໍອາໄສສັດທາ ສິນ ສຸຕະ ຈາຄະ ປັນຍາຂອງເຂົາເດ້. ແລ້ວກໍແມ່ນແຕ່ເຮົາເອງ ເຮົາກໍເປັນຜູ້ມີສັດທາທີ່ສັ່ງສົມສິນ ສຸຕະ ການໄດ້ຍິນໄດ້ຟັງທຳ, ຈາຄະ ຄວາມເສຍສະຫຼະແບ່ງປັນ, ປັນຍາ ການຮູ້ເຫັນຕາມຄວາມເປັນຈິງ, ຄວາມຮອບຮູ້ຕາມຄວາມເປັນຈິງ ເຮົາກໍມີ. ເມື່ອໄປທຽບກັບເທວະດາກໍມີຄືກັນ, ກໍຈະສາມາດເຮັດໃຫ້ເຮົາເກີດຄວາມລ່າເລີງໃຈ, ເກີດຄວາມພາກພູມໃຈເນາະ, ເປັນສາເຫດນຳໄປສູ່ຈິດໃຈທີ່ຕັ້ງໝັ້ນໄດ້. ພະອົງຈຶ່ງບອກວ່າ ມະຫານາມະ ອະລິຍະສາວົກນີ້ ເຮົາກ່າວວ່າເປັນຜູ້ເຖິງຄວາມສະຫງົບຢູ່ໃນໝູ່ສັດຜູ້ເຖິງຄວາມບໍ່ສະຫງົບ, ເປັນຜູ້ບໍ່ມີຄວາມພະຍາບາດຢູ່ໃນໝູ່ສັດຜູ້ມີຄວາມພະຍາບາດ, ເປັນຜູ້ເຖິງພ້ອມດ້ວຍກະແສທຳ ຈະເລີນເທວະຕານຸສະຕິ ກໍຄືມີສະຕິລະນຶກເຖິງເທວະດາທັງຫຼາຍ. ມະຫານາມະ ພະອົງເພິ່ງຊົງຈະເລີນເທວະຕານຸສະຕິນີ້ ແມ່ນເມື່ອຍ່າງຢູ່, ເພິ່ງຈະເລີນແມ່ນເມື່ອຢືນຢູ່, ເພິ່ງຈະເລີນແມ່ນເມື່ອນັ່ງຢູ່, ເພິ່ງຈະເລີນແມ່ນເມື່ອນອນຢູ່, ເພິ່ງຈະເລີນແມ່ນເມື່ອກຳລັງເຮັດວຽກຢູ່, ເພິ່ງຈະເລີນແມ່ນເມື່ອນອນວຽດປຸດຢູ່ເທິງທີ່ນອນ ດັ່ງນີ້. ອັນນີ້ກໍເປັນອະນຸສະຕິ ເປັນການຝຶກສະຕິເນາະ ໃນຫົກແບບ ໃນຫົກລັກສະນະ ເຊິ່ງພະຜູ້ມີພະພາກພະອົງແນະນຳຄາລະວາດ ແນະນຳຄະລືຫັດ ກໍຄືເປັນຕົ້ນ ພະເຈົ້າມະຫານາມະ ເພິ່ນກໍເປັນຄາລະວາດເນາະ ເປັນພະລາຊາ ເປັນຜູ້ປົກຄອງ ຍັງເປັນຄາລະວາດຢູ່ ມາຖາມເຖິງທຳເຄື່ອງຢູ່ ວ່າເຮົາຊິຢູ່ແບບໃດ ເຮົາຊິມີໃຈນ້ອມໄປແບບໃດ ໃຫ້ເປັນວິຫາລະທຳ ໃຫ້ເປັນເຄື່ອງຢູ່. ພະພຸດທະອົງກໍແນະນຳອະນຸສະຕິທັງຫົກປະການ. ແມ່ນແທ້ ໃນຍຸກຂອງເຮົາ ເປັນຍຸກທີ່ໂລກ ກໍຄືສັດໂລກທັງຫຼາຍກຳລັງສັບສົນວຸ່ນວາຍຢູ່ຈັ່ງຊີ້. ຄັນເຮົາບໍ່ມີທີ່ເພິ່ງທາງໃຈ ຊິໄປອາໄສເພິ່ງແຕ່ວັດຖຸພາຍນອກ ບໍ່ແນ່ນອນເນາະ ວ່າຊິຍັງຄວາມສຸກຄວາມສະຫງົບໃຫ້ກັບຊີວິດໄດ້. ສະນັ້ນແລ້ວ ເຮົາຄວນສະແຫວງຫາທີ່ເພິ່ງທາງໃຈ ແລ້ວກໍເປັນບຸນເປັນກຸສົນພ້ອມ ໂດຍການຝຶກສະຕິ ແບບພະພຸດທະອົງບອກວ່າ ຄັນເຮົາສາມາດຈະເລີນອະນຸສະຕິຢ່າງໃດຢ່າງໜຶ່ງໃນບັນດາຫົກແບບນີ້ໄດ້ ໝັ່ນຈະເລີນຈົນໃຈນ້ອມໄປໄດ້ຫຼາຍແລ້ວ ລາຄະ ໂທສະ ໂມຫະທີ່ມີຢູ່ກໍຈະບໍ່ກຸ້ມລຸມຈິດໃຈເຮົາ ແລະກໍເປັນເຫດໃຫ້ເຮົາຮູ້ອັດຖະຮູ້ທຳ ຈິດໃຈດຳເນີນໄປຕົງ ເກີດປາໂມດ ຄວາມລ່າເລີງໃຈ ເກີດປີຕິ ຄວາມອີ່ມໃຈ ເກີດປັດສະທິ ຄວາມສະຫງົບລະງັບຂອງກາຍຂອງຈິດ ເກີດຄວາມສຸກພາຍໃນ ເກີດຈິດໃຈຕັ້ງໝັ້ນ ເຮົາກໍຊິກາຍເປັນຜູ້ທີ່ບໍ່ວຸ່ນວາຍເນາະ ບໍ່ຟຸ້ງຊ່ານ ແລ້ວກໍເປັນຜູ້ທີ່ບໍ່ໄດ້ໄປຄິດພະຍາບາດໃຜເນາະ ກໍຊິເປັນເຫດໃຫ້ເຮົາມີຄວາມສຸກໄດ້ ແມ່ນໃນພາວະແບບນີ້ເນາະ. ກໍຝາກທຳມະເຫຼົ່ານີ້ໄວ້ ໃຫ້ເຮົາໄດ້ເຂົ້າໃຈ ແລະ ໄດ້ນຳໄປປະຕິບັດໃຫ້ເກີດຄວາມສຸກຄວາມສະຫງົບໃນຍຸກຂອງເຮົານີ້. ກໍຂໍອະນຸໂມທະນາເນາະ ນຳຍາດໂຍມທຸກທ່ານທຸກຄົນທີ່ຮັບຟັງຮັບຊົມ ກໍຂໍໃຫ້ບຸນກຸສົນທີ່ເກີດຈາກການສັ່ງສົມອົບຮົມໃນການຈະເລີນສະຕິ ໃນການໃຊ້ຊີວິດ ບໍ່ວ່າຊິໃນແງ່ໃດກໍຕາມ ທີ່ເປັນບຸນເປັນກຸສົນທີ່ເຮົາສັ່ງສົມອົບຮົມມາ ບໍ່ວ່າອະດີດຈົນຮອດປັດຈຸບັນ ກໍຂໍໃຫ້ບຸນກຸສົນນັ້ນຈົ່ງເປັນປັດໄຈໃຫ້ເຮົາມີຄວາມສຸກຄວາມຈະເລີນ ບໍ່ວ່າທາງໂລກ ແລະກໍທາງທຳ. ທາງໂລກກໍຂໍໃຫ້ເຮົາເປັນຜູ້ຈະເລີນໄປດ້ວຍໂພຄະສົມບັດ ລ້ຽງຕົນລ້ຽງຄອບຄົວໃຫ້ຢູ່ເປັນສຸກໄດ້. ທາງທຳກໍຂໍໃຫ້ເຮົາເປັນຜູ້ຈະເລີນໄປດ້ວຍສັດທາ, ສິນ, ສຸຕະ, ຈາຄະ ແລະກໍປັນຍາ ຈົນສາມາດນຳຕົນເອງໃຫ້ພົ້ນຈາກຄວາມທຸກໃນວັດຕະສົງສານ ດ້ວຍກັນທຸກທ່ານທຸກຄົນເທີ້ນ.